ອ້າວ ສະບາຍດີທຸກຄົນເດີ ຕອນນີ້ຕອນບັນຍາກາດຕອນເຊົ້ານະ ທີ່ໝູ່ບ້ານປະເນາະເດີ. ເຮົາກະມື້ຄືນນີ້ກະຊິໄດ້ນອນເຮືອນອ້າຍເພິ່ນຢູ່ຫັ້ນນະ ແລ້ວກະເຮົາກະພັກຜ່ອນຢູ່ຫັ້ນ. ຕອນນີ້ເຮົາກະໄດ້ມາເບິ່ງ ມາຮັບຊົມວິຖີຊີວິດຊາວບ້ານ ຍາມບັນຍາກາດຕອນເຊົ້າໆ ທຸກຄົນເດ້. ເຮົາກະມາຮັບຊົມເນາະ ນີ້ເຂດຊົນນະບົດໃດ໋. ແລ້ວດຽວເຮົາຊິຍ່າງໄປເລື້ອຍໆເນາະ ໄປ ໄປນຳກັນ. ໂຕນີ້ທຸກຄົນ ຕອນເຊົ້າໄດ໋ເນາະ. ອໍ ຊາວບ້ານກຳລັງເຮັດກິນເຮັດຢາກ ຍາມເຊົ້າໆໄດ໋ເນາະ. ບາງຄົນກະກຽມອາຫານການກິນເນາະ ເພາະວ່າຊິໄປສວນໄດ໋. ສຸດຍອດອີ່ຫຼີ. ໂຕນີ້ເປັນເຮືອນໃນບ້ານເນາະ. ແລ້ວພໍດີນ້ຳໝອກລົງມາຈາກພູທາງເທິງພີ່ນ້ອງເນາະ ນ້ຳໝອກກຳລັງລອຍລົງມາ. ໝູ່ບ້ານນີ້ກະບໍ່ເທົ່າໃດຄອບຄົວ ປະມານ ຈັກບໍ່ໄດ້ ເຂົາວ່າ 40 ປາຍຄອບຄົວ ຕາມເບິ່ງຄືຊິບໍ່ຮອດ. ບາງທີກະຄອບຄົວໜ້າຈະຮອດ ເພາະວ່າຫຼັງຄາໜຶ່ງກະສາມ ສີ່ ຫ້າຄອບຄົວຢູ່ນຳກັນກະມີໄດ໋. ຖ້າວ່ານັບຫຼັງຄາເຮືອນກະບໍ່ພໍເທົ່າໃດເນາະ. ບໍ່ພໍເທົ່າໃດຫຼັງຄາເຮືອນນະ. ອັນນີ້ຄືມຸມໄກໃນຊາວບ້ານນີ້ ອາຊີບຂອງຊາວບ້ານກະເຮັດນາ ແລ້ວກະເຮັດໄຮ່ແດ່ຈັກໜ້ອຍ. ແລ້ວກະທີສາມກະຄາເຟ ອາຊີບຂອງຊາວບ້ານ ແລ້ວກະພ້ອມດ້ວຍສັດລ້ຽງຂອງເຂົາໄດ໋ເນາະ. ສັດລ້ຽງກະຊິມີງົວມີຄວາຍ. ໂອ້ ເຂົາມີສັດລ້ຽງເຍອະແຍະເດ້ເນາະ. ສ່ວນທາງນີ້ເປັນໂຮງຮຽນ ໂຮງຮຽນຂອງຊາວບ້ານໂຕນີ້ເນາະ. ໂຮງຮຽນກະງາມເດ້ ເພາະວ່າອີກໝູ່ບ້ານໜຶ່ງທີ່ມີໂຮງຮຽນມາຮອດເນາະ ເປັນໂຮງຮຽນທີ່ງາມອີ່ຫຼີພີ່ນ້ອງ. ແຕ່ວ່າໃນໝູ່ບ້ານເຮົານີ້ຍັງບໍ່ມີໄຟຟ້າເດ້ ຍັງບໍ່ໄດ້ມີໄຟຟ້າໃຊ້ ແລ້ວກະສັນຍານອິນເຕີເນັດກະຂາດໆເຂີນໆໄດ໋ພີ່ນ້ອງ. ໄຟຟ້າຂອງເຂົາເຈົ້ານີ້ຄືເຂົາເຈົ້າໃຊ້ອັນໄຟແສງໂຊລາເຊວເນາະ ແລ້ວກະໄຟຟ້າໄດນ້ຳນະ ເຂົາເອົາໄດມາໃສ່ຢູ່ນ້ຳເພື່ອມັນປັ່ນຜະລິດໄຟ. ໂຕນີ້ແດ່ກະເຮັດໃຫ້ຊາວບ້ານກະບໍ່ຄ່ອຍສະດວກປານໃດໃນການສາກໂທລະສັບ. ກະຄືວ່າແຫຼະ ບ້ານເຂົາມັນບໍ່ມີສັນຍານເນາະ ບໍ່ມີໄຟໂທລະສັບກະບໍ່ເປັນຫຍັງ. ໂອ້ ເຮືອນໃນບ້ານນີ້ກະບໍ່ທຳມະດາເດ້ເນາະ. ໂອ້ ກຳລັງຊິດັງໄຟເນາະ. ໂອ້ ເມື່ອຍແຈະຟືນ. ປາຍຜາ. ປໍໂຕ 10 ປາຍຜາ. ນີ້ເພິ່ນກຳລັງຊິດັງໄຟ. ໂຢ ບໍ່ຮູ້ເມື່ອເລີຍເນາະ. ເພິ່ນວ່າຫາບຟືນມື້ວານນີ້ປະມານ 10 ປາຍຫາບພຸ້ນແຫຼະພີ່ນ້ອງ. ແລ້ວກະມັນກະເມື່ອຍເນາະ ແລ້ວພໍດີເພິ່ນວ່ານອນບໍ່ຮູ້ເມື່ອເລີຍ. ນີ້ ເພິ່ນກຳລັງຊິກໍ່ໄຟເນາະ ເຮັດກິນ. ໄດ້ຍິນສຽງເປັດ ສຽງກາ ສຽງໄກ່ຮ້ອງ. ໂອ້ຍ ຈົງມ່ວນຄັກ. ນີ້ ຈັບໄກ່ໄປຂາຍບໍ່? ຈັບໄກ່ໄປຂາຍບໍ່ອ້າຍ? ບໍ່. ໂອ້ ໄປປ່ອຍຢູ່ສວນ. ໂອ້ ເພິ່ນຊິໄປປ່ອຍຢູ່ສວນເນາະ ໄປລ້ຽງສວນ ເພາະວ່າສ່ວນນ້ອຍເຂົາຊິຢູ່ບ້ານເນາະ ສ່ວນຫຼາຍເຂົາກໍໄປຢູ່ສວນ ຢູ່ໄຮ່ ຢູ່ນານະ ແລ້ວກໍເອົາສັດລ້ຽງຄືໄກ່ນີ້ເນາະ ເພິ່ນກໍຊິເອົາໄປນຳໄປພຸ້ນເນາະ ປະຢູ່ນີ້ກໍບໍ່ມີໃຜເບິ່ງແຍງນະ ບໍ່ມີໃຜດູແລ ເພາະເຂົາກໍພາກັນເຮັດສວນ ກໍຊິປະມານນີ້ໄດ໋. ໂອ້ ໄກ່ຫຼາຍແທ້ເນາະ ພໍໄດ້ ຊາວບ້ານເຂົາກໍລ້ຽງກໍພໍໄດ້ແກ່ເນາະ ພໍໄດ້ແກ່ຄອບຄົວເຂົາ. ທາງນີ້ກະສວນເຂົາ ສວນນ້ອຍໆ ເລັກໆ ຈະມີການປູກພວກຍອດໝາກອຶເນາະ ນີ້ ປູກຍອດໝາກອຶ ແລ້ວກໍມີຕົ້ນກ້ວຍ ອັນນີ້ຕົ້ນຕານເດ້ ແຕ່ເພິ່ນບໍ່ຕັດ ເພິ່ນເອົາໄວ້ເນາະ. ສ່ວນຢູ່ທາງຫຼັງບ້ານຫັ້ນກໍຊິມີນາຂອງຊາວບ້ານເນາະ ນາກໍຈະເຮັດຍາວໄປຈັ່ງຊີ້ນະພີ່ນ້ອງ. ຂອງມີນານະ. ໂອ້ ສັດລ້ຽງ ນີ້ຄືງົວເນາະ ລ້ຽງສະສົມໄວ້ ເກັບໄວ້ ເວລາຍາມເຈັບເປັນ ເວລາຍາມເຮັດຮີດຄອງນະ. ບາງທີກໍບໍ່ມີເງິນບໍ່ມີຄຳ ກໍເວລາແຕ່ງງານນີ້ແຫຼະ ເຂົາກໍຊິຂາຍອອກ. ນີ້ ງົວກໍບັກງາມໆ ຕຸ້ຍໆ ເນາະ. ຖືວ່າຊາວບ້ານເຮົານີ້ກໍບໍ່ທຳມະດາ ເບິ່ງແຕ່ລະຄອບຄົວແຕ່ລະຄົນໄດ໋ພີ່ນ້ອງ. ເມື່ອຄືນນີ້ທີມງານເຮົາກໍຊິນອນພັກຜ່ອນຢູ່ນີ້ເນາະ. ກໍຊິປະມານນີ້ໄດ໋ເນາະ. ນີ້ເພິ່ນຊິໄປເອົານ້ຳໄດ໋. ໂອ້ ໄປເອົານ້ຳຢູ່ໃສອັນນີ້? ໂອ້ ເພິ່ນມາຕັກນ້ຳຢູ່ນີ້ນະ. ຕັກນ້ຳຢູ່ເຮືອນພີ່ນ້ອງເຂົາເອງເນາະ. ຢູ່ທາງຫຼັງບ້ານຫຼັງນີ້ກໍມີນ້ຳ ນ້ຳເນາະ ມັນອອກນ້ອຍໆ ນ້ຳມີແຕ່ນ້ອຍເລີຍພີ່ນ້ອງ ບໍ່ຫຼາຍ. ເຮືອນນີ້ກຳລັງປູກສ້າງໃໝ່ເດ້ພີ່ນ້ອງ ແບບສະໄຕຊົງໂມເດີນເນາະ. ໂອ້ ງາມຢູ່ຊົງນີ້ເນາະ. ນີ້ອີກອັນນ່າມຸມໜຶ່ງ ແຕ່ວ່າບ້ານນີ້ນະ ໂອ້ໂຫ ພໍດີຕາເວັນກຳລັງຂຶ້ນມາ ມື້ນີ້ຕາມເບິ່ງກະຝົນຟ້າອາກາດກະຊິບໍ່ຕົກດອກເນາະ ແດດຮ້ອນຢູ່ ຕາມວ່າເດ້ເນາະ ເພາະວ່າທ້ອງຟ້າມັນໄຄ່ອອກພີ່ນ້ອງເນາະ ຄັກອີ່ຫຼີ ທ້ອງຟ້າແຈ່ມໃສເນາະ ຊາວບ້ານເຮົາພາກັນກຽມໄປໄຮ່ໄປນາໄປສວນ. ສ່ວນທາງຫຼັງນີ້ເພິ່ນວ່າເຂົາເກັບອັນນັ້ນໄດ໋ ເຮັດໄດນ້ຳໄດ໋ເນາະ ເພື່ອມັນຊິປັ່ນມີກະແສໄຟຜະລິດນະ. ໂອ້ ນາທາງນີ້ເຂົາເຈົ້າຍັງບໍ່ທັນໄດ້ໄຖ ຍັງບໍ່ທັນໄດ້ແປງ ບໍ່ໄດ້ເຮັດເນາະ. ທາງນີ້ມີນາຢູ່ເນາະ. ນີ້ເສັ້ນທາງເຂົ້າສູ່ເມືອງດາກຈຶງ. ເສັ້ນທາງນີ້ກໍເຕີບໜຶ່ງເດ້ ມື່ນແດ່ຈັກໜ່ອຍ. ໂອ້ ເຮັດອາຫານເນາະ ແຈ່ວບອນພຸ້ນແຫຼະນີ້ ແຊບແຫຼະ ອ້ອມບອນແຈ່ວບອນ. ເຮັດຈັ່ງໃດກິນນີ້? ຕົ້ມເອົາ. ຕົ້ມເອົາ. ໂອ້ ເພິ່ນວ່າຊິຕົ້ມເອົາເນາະ ບາງຄົນກໍຊິໄປເຮັດແຈ່ວ ບາງຄົນກໍຊິອ້ອມເນາະ ກັນແລ້ວກັນ. ເພິ່ນຊິກຽມອາຫານສູ່ຄອບຄົວກິນນະ. ຄືວ່າແຫຼະພີ່ນ້ອງ ຢູ່ເຂດຊົນນະບົດອີ່ຫຼີນີ້. ສ່ວນຫຼາຍບ້ານເຮົາກໍແຕ່ນີ້ໄປຫວຽດກໍຍັງໄກເຕີບເນາະ. ທຳອິດທີມງານເຮົາວ່າຊິເມືອທາງອັນນ່າ ກະລຶມເລີຍເນາະ ແຕ່ວ່າຄິດໄປຄິດມາມັນຍັງໄກເນາະ ກະບາງທີຊິກັບຫຼັງ. ນີ້ຄືກິດຈະກຳຫຼາຍໆຄົນທີ່ຫຼິ້ນນຳກັນ. ໂອ້ ເປັນຕາມ່ວນນຳເຂົາເນາະ. ວ່າແຕ່ຜູ້ນ້ອຍຜູ້ໃຫຍ່ເບິ່ງນຳກັນເບິດນະເນາະ. ຍັງບໍ່ທັນໄດ້ມີລູກເນາະ ມານບໍ່ໂຕນີ້ ຍັງເທື່ອເນາະ. ຍັງມານ. ນີ້ລະທຸກຄົນ ບັນດາຊາວບ້ານເຮົາເນາະ ເຮົາລ້ຽງສັດແບບປ່ອຍທຳມະຊາດ ແລ້ວກະຕຸ້ຍດີງາມໄດ໋ ໝູລາດເຮົາ ມີທັງສັດ ງົວ ຄວາຍ ແບ້ ໝູເນາະ ເປັດ ໄກ່ ນີ້ວິຖີຊົນນະບົດເຮົາ ຄືບັນຍາກາດອັນນີ້ ເປັນຍາມເຊົ້າໆໄດ໋ທຸກຄົນເນາະ. ພໍດີເຮົາກໍໄດ້ເຫັນນ້ຳໝອກລົງມາພຸ້ນ ຈອມພູພຸ້ນທຸກຄົນ. ໂອ້ໂຫ ຄັກສຸດພີ່ນ້ອງ ຍາມເຊົ້າໆນີ້ເນາະ. ຕອນນີ້ຍາມບັນຍາກາດຕອນເຊົ້າເດີພີ່ນ້ອງເອີຍ ພໍດີຕາເວັນກຳລັງຂຶ້ນໄດ໋ເນາະ ພະແສງອາທິດຂຶ້ນແລ້ວ. ນີ້ ອັນນີ້ໄດ້ບໍ່ 100 ໂລເນາະ? ວ່າບໍ່ ໝູຂອງອ້າຍຜູ້ນີ້ໄດ໋ເນາະ. ທຸກຄົນ ທາງນີ້ທາງຍາກເດ້ ແລ້ວກະເປື້ອນ. ນີ້ລົດຂອງເຂົາເຈົ້າໃສ່ໂສ້ໂຕນີ້ໄດ໋ເນາະ ແຕ່ລົດເຮົາມັນບໍ່ມີໂສ້ເດ້. ໃສ່ໂສ້ໂຕນີ້ ໂອ້ ແໜ້ນກຶກເລີຍໄປນີ້ ບໍ່ຢ້ານຂີ້ຕົມເນາະ. ມັນສະປີດໃດກໍສະປີດແຫຼະ. ແຕ່ວ່າເຮົາອັນ ມັນບໍ່ມີໂສ້ໂຕນີ້ນະ. ແລ້ວກະຢາງລົດເຮົາກໍບໍ່ແມ່ນຢາງດຸ່ມໄດ໋ ຢາງແບບນີ້ແຫຼະ ມັນຊິຍາກແຮງ. ຖ້າມີແນວນີ້ສອງຄົນ ຜູ້ນຳເລັກນຳນ້ອຍມັນຂຶ້ນໄດ໋ ໂຕນີ້ເຮົາບໍ່ຂຶ້ນ ລົດເຮົາ ພີ່ນ້ອງ. ໂອ້ ຄັກອີ່ຫຼີໝູນີ້. ອໍ ທຸກຄົນ ເຮົາຊິໄດ້ເຫັນນ້ຳໝອກເນາະ ລອຍລົງມາ. ໂອ້ ຈັ່ງແມ່ນຄັກເດ້. ໂຕນັ້ນຕົ້ນອີ່ຫຍັງຫັ້ນ ຕາວບໍ່? ຕົ້ນຕາວ. ໂອ້ ຕົ້ນຕາວຢູ່ກາງບ້ານນະ ເຂົາຊິອະນຸລັກໄວ້ເລີຍເນາະ ເຂົາຊິບໍ່ຕັດໄດ໋. ເຂົາອະນຸລັກໄວ້ເບິ່ງ. ຕອນນີ້ບັນຍາກາດຍາມເຊົ້າໆ ເຮົາກໍຈະໄດ້ເຫັນວິຖີຊີວິດຂອງຊາວບ້ານທຳມາຫາກິນ. ສຸດຍອດອີ່ຫຼີ. ກໍນ້ຳສະດວກສະບາຍເລີຍເນາະ ຂຶ້ນເຮືອນເລີຍ. ນ້ຳໝອກເລີ່ມອັນນ່າ ລົງມາເດ້ທຸກຄົນ ຕອນເຊົ້ານີ້ ເພາະວ່າຕອນນີ້ 6 ໂມງເດ້. ພໍດີນ້ຳໝອກກຳລັງລົງມາປົກຄຸມໃນໝູ່ບ້ານແຫ່ງນີ້ ເຕັມໝົດນ້ຳໝອກເນາະ ເພາະວ່າທາງນີ້ເປັນທາງໄມ້ແປກ ປ່າໄມ້ແປກ ແລ້ວນ້ຳໝອກລົງ ໂອ້ ສຸດຍອດອີ່ຫຼີ. ນີ້ ທຳອິດເຮົາກໍຊິໄດ້ເຫັນແຕ່ພູສູງໆພຸ້ນເນາະ ບັດນີ້ມັນລົງມາເບິດນ້ຳໝອກ ເພາະວ່າແດດຊິຮ້ອນເດ້ຊະ. ລົງມາ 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 ນ້ຳໝອກ. ໂອ້ ຈົນສະອອນນ້ຳໝອກນີ້ກໍໄດ້ເນາະ. ນີ້ທາງພຸ້ນກໍນ້ຳໝອກເບິດ ແລ້ວກໍບ້ານເຂົາຢູ່ລຸ່ມນີ້ເນາະ. ປະມານນີ້. ງານນີ້ເຮົາໄປຢູ່ນຳເມຍບໍ່ ທາງບ້ານພວກເຈົ້າ ຫຼືວ່າເຮົາໄປຢູ່ນຳຜົວ? ໄປງານໄປຢູ່ນຳຜົວ. ໂອ້ ຢູ່ກໍຢູ່ນຳເມຍ. ບາງຄົນກໍມາຢູ່ນຳເມຍອີງຕາມເນາະ. ແມ່ນ. ແຕ່ວ່າສ່ວນຫຼາຍວັດທະນະທຳບ້ານເຮົາກໍໄປຢູ່ນຳຜົວ. ແມ່ນ. ໂອ້ ເດີ FC ຖ້າຜູ້ໃດມັກຮັກນີ້ ທາງບ້ານນີ້ສ່ວນຫຼາຍເຂົາກໍຊິມາຢູ່ນຳຜົວໄດ໋. ແຕ່ວ່າອີງຕາມກໍລະນີວ່າຢູ່ໃນຄອບຄົວຂອງເມຍທາງນີ້ນະ ວ່າ ແບບບໍ່ມີຄົນເລີຍຈັ່ງຊີ້ນະ ບໍ່ມີກໍຈຳເປັນຕ້ອງ ຜົວກໍຕ້ອງໄດ້ມາຢູ່ນຳເມຍແຫຼະ ແຕ່ວ່າວັດທະນະທຳເຂົາກໍຕ້ອງໄດ້ ເມຍກໍຕ້ອງມາຢູ່ນຳຜົວ. ສົມມຸດຖ້າຄົນຕ່າງແຂວງມັກ ເຮົາກໍຕ້ອງໄປຢູ່ໄດ້ບໍ່? ໄດ້ ຊິເປັນຫຍັງ? ຖ້າຄົນຕ່າງປະເທດເດ ກໍຢູ່ໄດ້ບໍ່? ໄດ້ ຄັນໄດ້ມາຢູ່ລາວເດ້. ເຮົາ ບໍ່ ຄວາມໝາຍ ຕ່າງປະເທດລະຢູ່ບໍ່ໄດ້ ອັນຢູ່ຫວຽດກໍຢູ່ໄດ້ຢູ່. ຖ້າຫວຽດນີ້ນ້ອງໄປຢູ່ໄດ້ ແຕ່ວ່າຢູ່ໄທບໍ່ໄດ້. ຢູ່ໄທແຮ່ງດີ ຢູ່ໄທແຮ່ງດີ ຢູ່ໄດ້ເນາະ ນອກຈາກ ນອກປະເທດໄທ ນອກປະເທດຫວຽດຢູ່ບໍ່ໄດ້ເນາະ ຮັບບໍ່ໄດ້ ຮັບໄມ່ໄດ້. ພາສາຫວຽດກໍເປັນບໍ່ນາງ? ບໍ່. ອ້າຍຄິດວ່ານ້ອງເປັນພາສາຫວຽດ. ເຂົ້າກ່ອງ ເຂົ້າກ່ອງກໍງາມເລີຍ. ງາມບໍ່? ໂອ້ ສຸດຍອດເລີຍ ນີ້ ດັງແລ້ວໃນຢູທູບ ທຸກຄົນ. ຕອນນີ້ສອງສາວເນາະ ຫຼືວ່າສອງເອື້ອຍນ້ອງຢູ່ບ້ານປ່າ ເພິ່ນກຳລັງເຮັດກິນໃຫ້ທີມງານເຮົາໄດ້ເນາະ. ນີ້ ອັນນີ້ຜູ້ເອື້ອຍບໍ່? ແມ່ນ. ຈັກປີແລ້ວລະ? ຈັກລະ ຈັກເອື້ອຍ ຈັກປີແລ້ວ? ໂອ້ຍ ເປັນເອື້ອຍແລ້ວ 20 ປາຍປີ 24 25 ປີ 24 ປີ. ອັນນີ້ເດ້ ເປັນນ້ອງເນາະ. ໂອ້ ທີມງານມາໃຫ້ກຳລັງໃຈ. ນີ້ເພິ່ນກຳລັງຊິຕຳພິກໄດ໋ນີ້ເນາະ. ມັນລື ຢ່າລືມມາຊ່ວຍອຸດໜູນ. ອຸດໜູນອະໄລ? ຊ່ວຍ ເພິ່ນຊິຕຳສົ້ມເດ້ນີ້ ທຸກຄົນ ຕຳຊິຕຳເຂົ້າປຸ້ນເນາະ. ອໍ ຢ່າຮ້ອງຈ້າ. ເອົາ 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 ເຮົາກໍມາເບິ່ງກັນ. ໜ້າຕາຕະມຸຕະມິ ເປັນຕາແພງແທ້. ການໃຫຍ່ ບ້ານປ່າສອງເອື້ອຍນ້ອງ. ອັນນີ້ກໍອີກຜູ້ໜຶ່ງມາ ໄປເລີຍ. ໂອ້ ຕອນເວັນຫັ້ນນາ ບໍ່ເຫັນອ້າຍ. ກ້ອຍ ເນາະ ສຸກຊີຈອງເອົາຜົວເອີຍ. ເຮົາໄດ້ມີໂອກາດມາພັກຜ່ອນທີ່ເຮືອນນ້ອງສາວເພິ່ນເນາະ. ອາເປາະ ອາຍຸເທົ່າໃດ? 25 ປີເນາະ. ອາຍຸ 25 ປີ ຍັງໂສດເພິ່ນວ່າ. ເຖົ້າແລ້ວ ໂອ້ຍ ຕາຍແລ້ວ ຫາໃຫ້ຄູ່ແດ່ເດີ. ດຽວ FC ຄອຍຊິຕິດຕໍ່ເລີຍ. ນີ້ FC ເອົາເລືອກເບິ່ງ ທຳກັບຂ້າວກໍເປັນນະ. ມັກຄົນໄທບໍ່ ຫຼືມັກຄົນລາວ ຫຼືມັກຄົນຊົນເຜົ່າເຮົາເອງ? ທຳກັບເຂົ້າ ໄປນາໄປໄຮ່ ໄປນາໄປໄຮ່ ນີ້ເດ້. ລໍຕັງອັນນັ້ນນີ້ ມັກແບບໃດ? ມັກແບບໃດເກາະ? ສະເປັກແບບໃດ? ຄົນຫຼໍ່ ຄົນຂີ້ຮ້າຍ ຄົນຂາວ ຄົນດຳ ຄົນ ເອົາຄົນຂີ້ຮ້າຍຫັ້ນແຫຼະ. ເອົາຄົນຂີ້ຮ້າຍ. ໄມ່ຖ່າຍ ໄມ່ໝາຍເຖິງລາວໄໝ? ຄົນຂີ້ຮ້າຍໃຈດີ. ໂອ້ຍ ຄົນຂີ້ຮ້າຍໃຈດີເພິ່ນວ່າ FC ເອີຍ ເພິ່ນວ່າຄົນຂີ້ຮ້າຍກໍຢ່າ ຖ້າໃຈດີນີ້ເພິ່ນຮັບເອົາ. ຄົນງາມ ຄົນຫຼໍ່ກໍຢ່າ ຖ້າວ່ານິໄສບໍ່ດີກໍຮັບໄມ່ໄດ້ນະ. ຫຼໍ່ພາຍນອກພາຍໃນຫຼໍ່ນີ້ ໂອ້ ເພິ່ນ ໂນ ອັດຫຼໍ່ລວຍ ເອົາລັດຊ່ວຍອາຈີ. ແນວນັ້ນບໍ່? ແຮ່ງຫຼໍ່ແຮ່ງໃຈດີ ແຮ່ງຖືກສະເປັກ ມັນຫາຍາກນະ. ບາງທີເຮົາເບິ່ງ ແຮ່ງຫຼໍ່ຢ້ານຢູ່ບໍ່ໄດ້ ເນາະ ຢ້ານຈັກໜ້ອຍເພິ່ນຊິໄປມີເມຍນ້ອຍເນາະ. ຢ້ານມີເມຍນ້ອຍ ເອົາຄົນຂີ້ຮ້າຍ ເອົາຄົນຂີ້ຮ້າຍ ບໍ່ໄດ້ນອກໃຈເຮົາ. ເຂົາຈຶ່ງບໍ່ນອກໃຈເຮົາ. ເພິ່ນວ່າແມ່ນຄວາມເພິ່ນໄດ໋ເນາະ ເອົາຄົນທຳມະດາ ທຳມະດາ ແຕ່ເຂົາກໍຮັກມັກເຮົາແທ້ຊີ້ນະ. ໂອ້ຍ ຕິ່ງອະ ດີໂຈ້ ດີໂຈ້ ໂດຍຈິດຕາຕັກໃຈຈ້າ ກ້ອຍ ອັນ ປີຈະໜັກ. ເວົ້າອີຫຍັງລະ? ເວົ້າອີຫຍັງບາດນີ້? ວ່າ ອາຍ ອາຍຈຸນໍ ອາຍ ອາຍຈຸນໍ ໃຜນໍ? ເຮົາ 28 ປີໄດ໋. 28. ເຮົາເປັນອາຍ. ອາຍກໍອາຍ. ຫຼືວ່າໜ້າຕາເຮົາເປັນໃດ ເປັນເດັກບໍ່? ເລີ່ມຍອງຕົວເອງແລ້ວ. ເອົາ ເຮັດ ບໍ່ເປັນຫຍັງ. ເນາະ. ອັນນີ້ຄືວິຖີຊີວິດຍາມເຢັນໆນະທຸກຄົນ. ເພິ່ນກຳລັງເຮັດຢູ່ຄົວກິນ. ຕອນທີມງານເຮົາມາ ເຮົາກໍພົບພໍ້ເພິ່ນພຸ້ນ ຢູ່ແຄມທາງພຸ້ນເດ້ ສອງເອື້ອຍນ້ອງ ເພິ່ນ. ບໍ່ແມ່ນໃດ ບໍ່ແມ່ນບໍ່? ບໍ່. ເອົາ ບໍ່ແມ່ນກໍບໍ່ແມ່ນລະ ຜິດຄົນຊັ້ນ ຈື່ຄົນຜິດວ່າ. ແຕ່ວ່າເຮົາມາຖາມຄົນໄທບ້ານ ເຮົາເອົາວິດີໂອໃຫ້ເຂົາເບິ່ງ ເຂົາວ່າແມ່ນສອງເອື້ອຍນ້ອງຢູ່ນີ້ ເຂົາວ່າແນວນັ້ນ. ບໍ່ແມ່ນອີກ. ເອົາ ບໍ່ແມ່ນກໍບໍ່ແມ່ນລະ. ເປັນຕາແພງເນາະ. ເອົາ ເພິ່ນຊິຂົ້ວປາກະປ໋ອງ ປາຕິດຄຸກເຂົາວ່າ. ປາຕິດຄຸກ. ປາຕິດຄຸກ. ໂອ້ ມີຮອດປາຕິດຄຸກ ບໍ່ແມ່ນເຈົ້າຕິດໃຈເຂົາບໍ່ຈັກ. ປາຄືປາຕິດຄຸກ ແຕ່ວ່າມີ ຈີບຜູ້ສາວແຕ່ເວັນເລີຍ. ຜູ້ສາວບ້ານປ່າ ຊົນເຜົ່າກະຕູ. ຕົວນີ້ກໍມີຜັກເນາະ ມີແຕ່ຜັກບົ້ງ ແລ້ວກໍຫອມ ຕົ້ນຫອມ. ເພິ່ນກຳລັງຊິຜັດ. ຖ້າໃຜ? ຖ້ານ້ອງກ່ອນບໍ່? ແມ່ນ. ເພິ່ນໄປເອົາຫຍັງ? ໄປເອົາ ເອົາຈອງ ເອົາຈອງບໍ່? ຫົວຜັກບົວ ບົວແດງ. ຜູ້ເອື້ອຍກໍບໍ່ທຳມະດາ ຜູ້ນ້ອງກໍບໍ່ທຳມະດາເດ້ນີ້. ຖ້າຢູ່ໄດ້ນະ ຢູ່ແທ້ ຢູ່ແທ້ ຢູ່ ຢູ່. ຊິມາຖ່າຍວິຖີຊີວິດເຈົ້າ ສອງເອື້ອຍນ້ອງ ເນາະ. ບາງເທື່ອຂ້ອຍເບິ່ງແຫຼະ. ຊິໃຫ້ຖ່າຍບໍ່? ເອົາເບິ່ງວິຖີຊີວິດສອງເອື້ອຍນ້ອງຊຸມເຈົ້ານີ້ແຫຼະ ໄປໄຮ່ກັບໄປນາກໍໄປນຳ. ເຕັງເດືອນ ໄປເລີຍ. ໄປໃສກໍໄປນຳແຫຼະ ໄປເລີຍ. ຍົກເວັ້ນສອງຢ່າງ ອາບນ້ຳກັບນອນນຳກັນໄມ່ໄດ້ ອາບນ້ຳໄມ່ໄດ້ ໃກ້ທັນໄດ້ເບິດນະ. ກໍອາບໄມ່ໄດ້ ປີໜຶ່ງອາບໄມ່ໄດ້. ຄວາມໝາຍກໍຄືອາບນ້ຳນຳກັນກັບເຂົາ ມັນໄມ່ໄດ້ນະ. ຄິດວ່າອາບນ້ຳ ມັນບໍ່ແມ່ນເຖິງວ່າເຮົາບໍ່ອາບນ້ຳເດ້. ເຕະດັກໄປເຈີເລີຍ ໂຈນະ ເຕະດັກໄປເຈີເລີຍ. ບໍ່ກໍເຕັມຕາຕັກກະຈານໂດກປະດິງບຣິ. ກິນເຂົ້າຈາຈັນນາບໍ່? ແມ່ນ. ດື່ມນ້ຳເດ້ເນາະ. ໂອ້ ໄດ້ອຶມນະ. ໂອ້ ເອົາ ດັກ ດັກ. ດັກອີສິ ເອົ້າ ບໍ່ແມ່ນນ້ຳບໍ່? ອົມດັກ ອົມດັກ ອົມດັກເນາະ ກິນນ້ຳ. ໂອ້ ທຸກຄົນ ດາກນີ້ແປວ່ານ້ຳເດ້ ຢ່າເຂົ້າໃຈຜິດເດີທຸກຄົນ. ດາກນີ້ ຖ້າທາງໃດທີ່ເຮົາເຫັນເຂົາເຈົ້າມັກຕິດປ້າຍບ້ານວ່າ ຍົກຕົວຢ່າງວ່າບ້ານດາກຕາອອກນ້ອຍຈັ່ງຊີ້ ກໍຈະເປັນ ຖ້າເປັນພາສາລາວກັບບ້ານນ້ຳນ້ອຍເນາະ. ບ້ານນ້ຳນ້ອຍ ດາກກໍແປວ່ານ້ຳໃດ ຄືດາກຈຶງກໍແປວ່າ ເມືອງດາກຈຶງກັບເມືອງອີຫຍັງເກາະ ເມືອງນ້ຳຈຶງເນາະ. ນ້ຳຈຶງ ເມືອງນ້ຳຈຶງບໍ? ອ້າວ ຖ້າແປບໍ່ຜິດ ຖ້າແປຜິດກໍຕ້ອງຂໍໂທດຂໍອະໄພນະ. ອົມແປວ່າ ຜູ້ນີ້ຊື່ແນວໃດເດ? ອົມ ລະ ຊື່ຫຍັງເດ? ເອົ້າ ຊື່ຫຍັງເກາະ? ສີສິງ. ຊື່ຫຍັງເກາະ? ອອນໄລ. ເອີ ຊື່ເອື້ອຍຈອມ. ຮະ? ອອນ ນາງອອນ. ນີ້ເດ້ ນ້ອງເດ້ ຊື່ຫຍັງເດ້? ສຸກ ສຸກ. ບ້ານເຮົາກໍມີ. ອັນເປົ່າ ເອົາເປົ່າໄຟນີ້ເນາະ. ບ້ານເຮົາກໍມີຕົວນັ້ນ ວ່າຊັ້ນ. ເຂົາເຮັດເອງບໍ່ນີ້? ບໍ່ ຊື້ມາແຕ່ຫວຽດ. ຊື້ມາແຕ່ຫວຽດ. ອັນນີ້ກໍນາງອອນເນາະ ນາງອອນ ແລ້ວກໍນາງສຸກນະທຸກຄົນ. ເປັນສອງເອື້ອຍນ້ອງເຂົາ ສາວບ້ານປ່າ. ໂອ້ ລົມເກັ່ງ ເກັ່ງໄດ໋ເພິ່ນໄດ໋. ລົມເກັ່ງອີ່ຫຼີໄດ໋ເນາະ ດຸໝັ່ນ. ຕື່ນເຊົ້າມາ ເພິ່ນກໍຊິໄປໄຮ່ໄປນາພຸ້ນລະ. ຕອບບັງ ອັນແນກແມ່ນລອງອັນໃດ ບັງອັນໃດ ບັງເຄື່ອງແນກ ກະ ໃສ່ຜັກບົວ ອັນບໍ່ຜັກບົວກໍຜັກບົວ ໂນນເທື່ອ ນີ້ ເພິ່ນກຳລັງຊິໃສ່ຫອມ ຫອມແດງ. ອັນນີ້ເຕັມຕຳເນາະ ຕຳ ດັນກໍບໍ່ເຄີຍເຮັດກິນຕຳ ເຂົ້າໃນເມືອງເພິ່ນໄດ້ກິນຕຳ. ມື້ນີ້ຈະໄດ້ກິນສີມືນ້ອງເຮັດແຫຼະ. ມື້ໜ້າວ່າຄົມຊິຫາກິນຕຳນະ. ມື້ໜ້າເຮົາຊິເຮັດໃຫ້ ໂຊສີມື. ເອົາ ເຮັດມື້ນີ້ກໍໄດ້. ບໍ່ ເຮົາເບິ່ງວິຖີຊີວິດພວກນ້ອງນີ້ເດ. ນີ້ກູໄດ້ເວຈອກ ອັນນີ້ກໍບໍ່ນ້ຳມັນ ກູຈອກຄືເວ ກູຈອກເວອັນນີ້ ອາລຸງ ໂອ້ຍ ອາຕີ ເຂີນເດ້ ນ້ຳຕານ ແຕ່ຄວາມມັນເຍືອງນີ້ມືດ ມືດແຫຼະ ໂອ້ຍ ບໍ່ເປັນຫຍັງ ເຫັນດອກ ມືດ ໃສ່ໝາກເຜັດນະ ໃສ່ໝາກເຜັດ ໝາກພິກ ລົງໄປກ່ອນກັບຫອມບົວແດງ ລີບໄວ້ເນາະ ເປັນໄປໄດ້ ເອີມ ຫຼັງຈາກນັ້ນກໍໃສ່ຫຍັງຕື່ມ ນັບໃສ່ເລີຍ ເຈົ້ານາຍ ນ້ຳຕານໄໝນີ້ ເຂົາຮຽນທາງຢູທູບແມ່ນ ແມ່ນ ບາງທີເຂົາບໍ່ເຄີຍເຮັດນີ້ ໄດ້ໄອເດຍນຳເດ້ ເຂົາຊິເຮັດນຳເລີຍ ນີ້ເດ້ ໂອ້ ຮ້ອນ ລະວັງເດ້ລະ ບໍ່ເປັນຫຍັງ ເຈົ້າບໍ່ເຫັນເລີຍ ຜູ້ບ່າວບໍ່ເຫັນ ຜູ້ບ່າວເຈົ້າບໍ່ເຫັນບໍ? ຜູ້ບ່າວຢູ່ບ້ານນີ້ບໍ? ໃນອະນາຄົດ ໃນອະນາຄົດ ໂອ້ ບໍ່ໃສ່ຫຼາຍເດ້ ເພາະວ່າພວກເຈົ້າຫວານຢູ່ແລ້ວ ໜ້າຕາພວກເຈົ້າຫວານ ແຮງໃສ່ນ້ຳຕານແຮງຊິຫວານເກີນໄປ ໂອ້ຍ ກໍຕ້ອງຂໍໂທດຂໍອະໄພນຳ FC ຫຼາຍໆນະ ທີ່ບໍ່ໄດ້ແສງ ເພາະວ່າເປັນຍາມກາງຄືນແລ້ວ ຄ່ຳແລ້ວ ນີ້ ຢູ່ນອກກະໄຄແນ່ໜ້ອຍໜຶ່ງເດີທຸກຄົນ ໄຄແນ່ໜ້ອຍໜຶ່ງ ແຕ່ວ່າມາຢູ່ຂ້າງໃນເນີ້ຍ ມັນກະຊິບໍ່ໄດ້ແສງປານໃດນະ ບໍ່ມີໄຟຟ້າ ຕາດມີປະອາງໄຟນີ້ ໝູ່ບ້ານເຮົານີ້ບໍ່ມີໄຟຟ້າ ແລ້ວກະບໍ່ມີສັນຍານອິນເຕີເນັດໄຟເນາະ ຢູ່ຂ້າງໃນບໍ່ມີໄຟຟ້າເລີຍ ແຕ່ວ່າບໍ່ ໂອ້ ກຳລັງວ່າບໍ່ມີໄຟຟ້າ ໂອ້ ອັນນີ້ເປັນໄຟເຮືອນເພິ່ນໃສ່ ອັນນັ້ນໝໍ້ເນາະ ໝໍ້ໄຟ ໝໍ້ໄຟ ເພິ່ນເອົາໝໍ້ໄຟ ໝໍ້ໄຟລົດ ໝໍ້ໄຟລົດຍົນ ເພິ່ນເອົາຕົວນັ້ນແລ້ວກໍມາໃສ່ ປະປອງສາມໄມ້ຄົວ 20 ພັນ ສາມໄມ້ຄົວບໍ່ນີ້? ໂອ້ ບໍ່ແມ່ນ ບໍ່ແມ່ນບໍ່? ບໍ່ໃຊ່ ອີຫຍັງຂ້ອຍບໍ່ຮູ້ອັນນີ້ເລີຍ ເຮືອໄທ ຂອງໄທ ໂອ້ ເພິ່ນຊອກສາມໄມ້ຄົວບໍ່ມີ ສາມໄມ້ຄົວ ໂອ້ ຢາກໃຫ້ FC ມາຊີມດູສີມືນ້ອງເພິ່ນເດ້ ສອງເອື້ອຍນ້ອງຕະແພງ ຊີມຈັ່ງໃດມັນບໍ່ແຊບ ເອີຍ ມັນບໍ່ແຊບ ແຊບແລ້ວ ເບິ່ງໜ້າຕານີ້ກໍແຊບແລ້ວ ອີ່ມແລ້ວ ເດືອນໃດເກາະກ່ຽວເຂົ້ານາງ ເດືອນໃດ? ເຄິ່ງເດືອນ 6 ນີ້ ໂອ້ ປະມານວັນທີ 10 ປາຍ ຫຼື ວັນທີ 20 ເດືອນ 6 ນີ້ເນາະ ຈະໄດ້ກ່ຽວເຂົ້າໄດ໋ ບາງທີ ຖ້າກ່ຽວແດ່ເດີ ເອີຍ ເພິ່ນກຳລັງຊິຖ້າຜົນງານກ່ຽວແດ່ເດີທຸກຄົນເອີຍ ເພິ່ນວ່າມາກ່ຽວແດ່ເດີ ນີ້ ຖ້າເອົາຄລິບ ນີ້ ບາງທີອ້າຍຊິມາແທ້ໆໄດ໋ ມາກ່ຽວເຂົ້ານຳນ້ອງນີ້ ຊິບໍ່ລຳຄານບໍ່? ອ້າຍມາທຸກມື້ຢູ່ນີ້ ອ້າຍຊິມາຢູ່ນີ້ເລີຍ ມາຢູ່ກໍມາຢູ່ ນອນຕ່າງ ບໍ່ແມ່ນຊິນອນນຳ ແມ່ນຄວາມເຈົ້າລະ ແມ່ນໆໆ ບ່ອນນອນກໍຕ່າງ ບໍ່ແມ່ນ ນີ້ ແຕ່ວ່ານາເພິ່ນໄກເດ້ທຸກຄົນ ຍ່າງເອົາບໍ່ໄປນານີ້ ຫຼືວ່າຂີ່ລົດ? ຍ່າງ ໂອ້ ຄົນມີລົດຂີ່ລົດ ທຸກຄົນ ນາເພິ່ນບັກໄກໆເດ້ທຸກຄົນ ໄກອີ່ຫຼີນະ ເຮົາຂີ່ລົດຍັງວ່າໄກທຸກຄົນ ແຕ່ວ່າເຂົາວ່າ ຍ່າງເອົາໄດ໋ ນີ້ເປັນຜູ້ສາວຊົນເຜົ່າກະຕູເນາະ ຊົນເຜົ່າກະຕູເຮົາກໍບໍ່ຮູ້ວ່າມີຄົນງາມປານເນີ້ຍ ອັນນີ້ ປາປອງອັນນີ້ ເກັ່ງໄດ໋ ໄປໃສລະຫັ້ນ? ລາວໄປເກັບອີ່ຫຍັງ? ລາວໄປເກັບອີ່ຫຍັງອ້າຍ? ອ້າວ ຕິດເລີຍ ບໍ່ຕິດດອກ ລາວຍັງນອນ ເອົາໂທລະສັບອັນຫຍັງ ໂທລະສັບ ໂທລະສັບອາເກລກັນເລີຍ ເອົາ ໂອ້ ຈອດບານຕື່ນໆ ມີກູ ອີນີ້ເນ ກະດູນີ້ໄທເດ້ ໂທລະສັບ ອາເກລກວ່າປີແກ້ວ ດັກນາສຸກສີ ໂດ ໃສ່ເດ ລອງໃສ່ ລອງຍິງອາຈິດ ໄປໃສ່ລະ ນີ້ແຫຼະ ໂຕນນີ້ແຫຼະ ຜູ້ໜຶ່ງໂຕນນີ້ແຫຼະທຸກຄົນ ແມ່ນໂຕນນີ້ເນາະ ເພາະວ່າມັນມີຄວັນໄຟແລ້ວເພິ່ນຫຼີກກ່ອນ ດຽວເພິ່ນຈະມາ ອີໂດມ ມີອີນີ້ໂດກະຕຸງໂດກະຕັກ ໂດ ຂະ ຂັ້ນຕອນເພິ່ນຊິໃສ່ນ້ຳບໍ່? ເພິ່ນຈະໃສ່ນ້ຳໄດ໋. ໄດ້ແຮງດີ. ພໍແລ້ວ. ໂອເຄ ໂອເຄເວີຍ ໄດ້ເລີຍ. ແຮງຈັງ. ເຫັນແລ້ວ ສາວພອນຮ້ອງເພງດັງເລີຍ. ເຈົ້າດັງແລ້ວເຈົ້າຍິງໃນໃສ ແນວນັ້ນບໍ່? ນັ້ນເຂົາສາວພອນ. ອັນນີ້ກໍນ້ອງສາວ ສາວພອນ. ອັນນີ້ກໍສາວອອນ ຄ້າຍຄືເນາະ ສາວພອນ ສາວອອນ. ໂອ້ຍ ສາວພອນເຮັດໄດ້ຍັງດັງ ມີເງິນ. ໄອ້ຕົ້ນຄອຍ. ບໍ່ອາຍດຽວກໍດັງເດ້ ບໍ່ອາຍ. ຖ້າວ່າອາຍນີ້ ເຮັດຈັ່ງໃດກໍບໍ່ໄປ. ຍັງຍັດຈາລຸຣນະ ໂຈເຕເຕ. ມັນຍາກນະ ເບີຕາລຸດາ. ໄປນີ້ໄປປາສາດພວກນ້ອງວ່ານີ້ໄປ ລອດ ລອດ. ລອດ ຜູ້ໜຶ່ງລອດໄປແລ້ວນະ ຜູ້ໜຶ່ງລອດ ລອດ ຊໍ ບໍ່ແມ່ນລອດ ລອດ ເຂົານີ້ອັນຊໍ ຊໍ ຊໍ ໄປເກືອບບໍ່ລອດ ໄປອັນລອດ. ຂ້ອຍນີ້ໄປວ່າແນວໃດກໍອາກູບໍ່? ແມ່ນ. ເຈົ້າເດ້ ອາໄມ? ອາໄມ ອາກູ ແມ່ນ. ຮັກແນວໃດ? ຮັກ ຢູ່ ຢູ່ ອາກູ ອາກູຢູ່ໄມ? ອາກູຢູ່ອາໄມ? ຖືກບໍ່? ຖືກ. ມີການຕອບອີກໄໝ? ແປວ່າຂ້ອຍຮັກເຈົ້າ ອາກູຢູ່ອາໄມ? ອາໄມຢູ່ອາກູບໍ່? ດັກບໍ່ເບີດ? ອີຫຍັງ? ຮະ? ເວົ້າອີຫຍັງກໍດາກບໍ່ອື່ນ ແຕ່ວ່ານ້ຳບໍ່ມີບໍ່? ໂອ້ ເຮົາເລີ່ມຝຶກຮຽນເທື່ອລະນິດເທື່ອລະໜ້ອຍພາສາເຂົາເນາະ ເລີ່ມຮຽນພາສາກະຕູເທື່ອລະໜ້ອຍເພິ່ນ. ຍົງໝູດາກກ່ອນເດີ ຕະກະກູຕອງ ກໍເດີ ພະຍາມີລະດັກ ເສຍເຈົ້າປາເລີ ວ່າຈະໄປພຸດເມື່ອປາຣິງ ອາເຮົາ.